ເອົາ ຄລິບນີ້ອາຈານຈະມາຕໍ່ຂໍ້ທີ 19 ເນາະ. ຈົ່ງແກ້ສົມຜົນ y ສອງຂີດ ລົບ 5y ຂີດ ບວກ 6y ເທົ່າກັບ 0. ຢູ່ໃນນີ້ມັນຈະຢູ່ໃນບົດທີ 27 ກໍຄືຕຳແໜ່ງທີ່ມີກຳລັງສອງສາມາດປ່ຽນເປັນ m ກຳລັງສອງ, ຕຳແໜ່ງທີ່ມີຂີດຕົວດຽວສາມາດປ່ຽນເປັນ m ແລະ ຕຳແໜ່ງທີ່ມີ y ຕົວດຽວແມ່ນມັນຈະກາຍເປັນຕົວຄົງຄ່າ ຫຼືວ່າມັນຈະກາຍເປັນສົມຜົນຂັ້ນສອງ. ຢູ່ໃນນີ້ເຮົາມີສູດ ມັນຈະເປັນການແກ້ເດນຕາ ຫຼືວ່າການແກ້ສົມຜົນຂັ້ນສອງ. ເຮົາສາມາດວາງຕຳແໜ່ງທີ່ມີ y ກຳລັງສອງ y ສອງຂີດນີ້ ເຮົາຈະໄດ້ແມ່ນ m ກຳລັງສອງ ລົບ 5m ບວກ 6 ເທົ່າກັບ 0. ເຮົາມີຄ່າຂອງ a ແມ່ນ ຕຳແໜ່ງທີ່ມີກຳລັງສອງຈະແມ່ນຄ່າຂອງ a, ຕຳແໜ່ງທີ່ມີ m ຕົວດຽວຈະແມ່ນຄ່າຂອງ b, 6 ແມ່ນຄ່າຂອງ c ກໍຄືສົມຜົນຂັ້ນສອງ. ເພາະສະນັ້ນເຮົາຕ້ອງວາງຄ່າຂອງ a b c ກ່ອນ. a ເທົ່າກັບ ບໍ່ມີຕົວເລກ ສະແດງວ່າມັນເທົ່າ 1, b ເທົ່າກັບລົບ 5 ແລະ c ເທົ່າກັບ 6. ຢູ່ໃນບົດເລກຕົວນີ້ແມ່ນເຮົາຈະໄດ້ໄປແກ້ເດນຕາເນາະ. ເພາະສະນັ້ນເຮົາຕ້ອງໄດ້ຈື່ສູດຄິດໄລ່ຂອງເດນຕາ ເທົ່າກັບ b ກຳລັງສອງ ລົບ 4ac ເທົ່າກັບ ມາເບິ່ງຄ່າຂອງ b, b ມັນຕິດເຄື່ອງໝາຍລົບ ເຮົາກໍຕ້ອງເອົາຄ່າລົບໄປນຳ ຈະກາຍເປັນລົບ 5 ກຳລັງສອງ ລົບ 4 ຄູນ 1 ຄູນ 6 ມັນຈະເທົ່າກັບ ລົບຄູນລົບມັນຈະກາຍເປັນບວກ 5 ກຳລັງສອງ 5 5 25 ລົບ 4 ຄູນ 6 24, 25 ລົບ 24 ເທົ່າ 1. ເພາະສະນັ້ນເຮົາຮູ້ນຳກັນແລ້ວວ່າສູດຄິດໄລ່ເດນຕາມັນຈະມີສາມກໍລະນີ. ກໍລະນີ ອາຈານຈະໄປຄິດໄລ່ສູດຢູ່ນອກກ່ອນເນາະ. ຖ້າວ່າກໍລະນີເດນຕາໃຫຍ່ກວ່າ 0 ມັນຈະມີສອງໃຈຜົນ, ມີສອງໃຈຜົນເນາະ. ເຮົາໄປຊອກຫາ m1 ແລ້ວກໍຊອກຫາ m2 ເທົ່າເທົ່າໃດ ກໍຄືການແກ້ເດນຕາຂອງ x1 x2 ແລ້ວເຮົາຈະໄດ້ສົມຜົນຂອງເຮົານີ້ແມ່ນ ມັນຈະເທົ່າກັບ c1 e ກຳລັງ m1 x ບວກ c2 e ກຳລັງ m2 x. ອັນນີ້ແມ່ນກໍລະນີຖ້າວ່າເດນຕາໃຫຍ່ກວ່າ 0 ເຮົາສາມາດຂຽນໃຈຜົນຂອງມັນ ຫຼືວ່າສົມຜົນຂອງມັນ. ແລ້ວບາດນີ້ມາເບິ່ງ ຖ້າວ່າເດນຕາເທົ່າ 0 ມັນມີໃຈຜົນດຽວ. ແນ່ນອນໃຈຜົນດຽວນີ້ມັນຈະເປັນ m0 ເທົ່າກັບ ຫຼືວ່າ m1 ເທົ່າກັບລົບ b ສ່ວນ 2a. ແຕ່ວ່າຢູ່ໃນລົບ b ສ່ວນ 2a ຕົວນີ້ ເມື່ອເຮົາໄດ້ຄ່າຂອງ m ນີ້ ເຮົາຈະໄດ້ສົມຜົນແມ່ນ y ເທົ່າກັບ c1 e ກຳລັງ m1 x ບວກໃຫ້ກັບ c2 x e ກຳລັງ m1 x. ນີ້ ມັນຈະຕ່າງຈາກສົມຜົນຕົວທີໜຶ່ງ. ນີ້ ຕົວທີໜຶ່ງມີສອງໃຈຜົນ ມັນຈະມີ m1 ກັບ m2 ແຕ່ວ່າຢູ່ໃນຕົວທີສອງ ຖ້າເດນຕາເທົ່າ 0 ນີ້ ມັນຈະມີແຕ່ໃຈຜົນດຽວຄື m1. ເພາະສະນັ້ນ ຖ້າວ່າເຮົາໄດ້ຄ່າຂອງ m1 ເຮົາຈະໄດ້ສົມຜົນແມ່ນ ເຮົາຈະໄດ້ c1 e ກຳລັງ m1 x ບວກ c2 x ມັນຈະເພີ່ມ x ຢູ່ນຳຕົວໜຶ່ງ. ອັນນີ້ແມ່ນອາຈານແນະນຳແຕ່ສອງກໍລະນີ ແຕ່ຄວາມຈິງແລ້ວມັນຈະມີຍັງອີກກໍລະນີ ເດນຕານ້ອຍກວ່າ 0 ຫຼືວ່າເດນຕາຕິດເຄື່ອງໝາຍລົບ. ແລ້ວບາດນີ້ມາເບິ່ງບົດເລກຂອງເຮົາ ເດນຕາມັນເທົ່າກັບ 1 ສະແດງວ່າ 1 ໃຫຍ່ກວ່າ 0 ແມ່ນບໍ່? 1 ໃຫຍ່ກວ່າ 0 ມີສອງໃຈຜົນ ໃຈຜົນ. ເຮົາຈະຕ້ອງໄປຊອກຫາ m1 m2. m1 ເທົ່າກັບລົບ b ລົບຮາກຂັ້ນສອງຂອງເດນຕາ ຫຼືວ່າຈະຂຽນລົບຢູ່ເທິງກໍໄດ້ ສ່ວນ 2a ເທົ່າກັບລົບ b ຂອງເຮົານີ້ແມ່ນລົບ 5 ຈະເປັນລົບ 5 ລົບຮາກຂັ້ນສອງຂອງເດນຕາ ເດນຕາຂອງເຮົາເທົ່າ 1 ສ່ວນໃຫ້ກັບ 2 ຄູນ a ເທົ່າ 1 ເທົ່າ ລົບຄູນລົບມັນກາຍເປັນບວກ 5 1 ຖອນຮາກໄດ້ 1 ສ່ວນ 2 ເທົ່າກັບ 5 ລົບ 1 ເຫຼືອ 4, 4 ສ່ວນ 2 ເທົ່າ 2. ເພາະສະນັ້ນເຮົາໄດ້ M1 ເທົ່າ 2. ມາຊອກຫາ M2. M2 ຈະເທົ່າກັບລົບ B ລົບຮາກຂັ້ນ 2 ຂອງເດນຕາ ສ່ວນ ເປັນບວກເນາະ 2A ເທົ່າກັບລົບ 5 ບວກຮາກຂັ້ນ 2 ຂອງ 1 ສ່ວນ 2 ຄູນ 1 ເທົ່າກັບ ເພາະສະນັ້ນ ລົບຄູນລົບມັນກາຍເປັນບວກ 5 ບວກ 1 ສ່ວນ 2 ເທົ່າກັບ 5 ບວກ 1 ເປັນ 6 ສ່ວນ 2 ເທົ່າກັບ 3. ເຮົາຈະໄດ້ໃຈຜົນທີໜຶ່ງ M1 ເທົ່າກັບ 2 ແລະ M2 ເທົ່າກັບ 3 ເອົາມາແທນໃສ່ສົມຜົນທີ່ອາຈານຂຽນມື້ກີ້ເນາະ, ແທນໃສ່ສົມຜົນ ເຊິ່ງວ່າສົມຜົນຂອງເຮົານີ້ແມ່ນ y ເທົ່າກັບ ເອົາ ອາຈານຈະຂຽນສົມຜົນກ່ອນ y ເທົ່າກັບ C1 e ກຳລັງ M1 x ບວກ C2 e ກຳລັງ M2 x. ມາເບິ່ງຄ່າຂອງ M1 ຂອງເຮົາເທົ່າ 2 ເນາະ, M2 ເທົ່າ 3 ເອົາມາແທນໃສ່ເລີຍ, ເຮົາຈະໄດ້ແມ່ນ C1 ຄູນ e ກຳລັງ 2 x ບວກໃຫ້ກັບ C2 ຄູນ e ກຳລັງ 3 x. ເຮົາຈະໄດ້ສົມຜົນທີ່ຕ້ອງການຊອກ. ອັນນີ້ແມ່ນສຳລັບຢູ່ໃນຕົວຢ່າງ ຫຼືວ່າບົດເລກຂໍ້ທີ 19. ບັດນີ້ມາເບິ່ງຢູ່ໃນຂໍ້ທີ 20. ຂໍ້ທີ 20 ແມ່ນ ຈົ່ງແກ້ສົມຜົນຈຸລະຄະນິດ. ສະແດງວ່າສົມຜົນຈຸລະຄະນິດນີ້ເຮົາມີສູດຄິດໄລ່ແມ່ນ ອາຈານຈະຂຽນສູດກ່ອນເນາະ. ແກ້ ຈາກສູດຄິດໄລ່ຂອງເຮົາກໍຄື P y dy ເທົ່າກັບ G x dx ຫຼືສັງຄະນິດຂອງ P y dy ເທົ່າກັບສັງຄະນິດຂອງ G x dx. ເພາະສະນັ້ນ ກ່ອນອື່ນທີ່ເຮົາຈະຕ້ອງໄດ້ນຳໃຊ້ນິຍາມ ຫຼືວ່າສູດໂຕນີ້ແມ່ນ ເຮົາຕ້ອງມາເບິ່ງ x ກັບ y, x ມັນກໍຕ້ອງຢູ່ນຳ x, y ກໍຕ້ອງຢູ່ນຳ y ກ່ອນ, ແຕ່ວ່າບົດເລກຂອງເຮົາມີ x ກັບ y ຢູ່ນຳກັນ. ເພາະສະນັ້ນ ເຮົາຈະຕ້ອງປ່ຽນສົມຜົນໃຫ້ມັນຄ້າຍຄືຢູ່ໃນສູດຂອງເຮົາ. ຈາກບົດເລກຂອງເຮົາແມ່ນ y dx ເທົ່າກັບລົບ x dy. ໂຕນີ້ເຮົາຈະຄັດ y ອອກຈາກບົດເລກ ຕ້ອງຫານ y ເຂົ້າ, ໂຕນີ້ຈະຄັດ x ອອກຈາກບົດເລກ ຕ້ອງຫານ x ເຂົ້າ. ເພາະສະນັ້ນ ອາຈານຈະຫານ x y ເຂົ້າພ້ອມກັນເລີຍ, x y ເຂົ້າທັງສອງພາກ. ເຮົາຈະໄດ້ແມ່ນ y dx ສ່ວນໃຫ້ກັບ x y ເທົ່າກັບລົບ ລົບ x dy ສ່ວນໃຫ້ກັບ x y ຄືເກົ່າ. ເອົາຫານເຂົ້າທັງສອງພາກ. ມາເບິ່ງໂຕໃດແດ່ທີ່ສາມາດຄັດຈອນໄດ້, y ກັບ y ຫານກັນເທົ່າ 1, x ກັບ x ຫານກັນກໍເທົ່າ 1. ເພາະສະນັ້ນ ຕົວເລກທີ່ຍັງເຫຼືອແມ່ນ dx ສ່ວນ x ເທົ່າກັບລົບ dy ສ່ວນ y. ແລ້ວບັດນີ້ມາເບິ່ງ y ເຮົາສາມາດ ໂຕນີ້ຍ້າຍມາໃສ່ທາງໜ້າ ມັນຈະກາຍເປັນບວກ ຈະກາຍເປັນ dy ສ່ວນ y ບວກໃຫ້ກັບ dx ສ່ວນ x ເທົ່າກັບ 0. ດຽວນີ້ມັນຄືກັນແລ້ວ dy ສ່ວນ y dx ສ່ວນ x ເຮົາສາມາດເອົາສັງຄະນິດເຂົ້າທັງສອງພາກ, ສັງຄະນິດເຂົ້າທັງສອງພາກ ກໍຄືເຮົາຈະໄດ້ແມ່ນ ສັງຄະນິດຂອງ dy ສ່ວນ y ບວກສັງຄະນິດຂອງ dx ສ່ວນ x ເທົ່າກັບ 0. ໂຕນີ້ແມ່ນນຳໃຊ້ສູດສັງຄະນິດຂອງ dx ສ່ວນ x ຫຼື du ສ່ວນ u ມັນຈະເທົ່າກັບໂລກາລິດເນແປຂອງ x ບວກ c ເພາະວ່າສູດໂຕນີ້ແມ່ນເຮົາໄດ້ຮຽນມາຕັ້ງແຕ່ຊັ້ນ ມ.6 ແລ້ວເນາະ. ສະແດງວ່າໂຕນີ້ກໍຄືກັນ ເຮົາສາມາດປ່ຽນເປັນໂລກາລິດເນແປຂອງ y ບວກໃຫ້ກັບໂລກາລິດເນແປຂອງ x ມັນຈະເທົ່າກັບ ໂຕນີ້ກໍຄືກັນ ສາມາດປ່ຽນເປັນໂລກາລິດເນແປຂອງ c ເພາະວ່າ c ມັນຈະເປັນຕົວຄົງຄ່າ ໂລກາລິດເນແປຂອງຕົວຄົງຄ່າມັນຈະເທົ່າສູນຄືເກົ່າ. ເພາະສະນັ້ນມາເບິ່ງໂຕນີ້ ມັນເປັນການບວກ ຖ້າວ່າມັນເປັນການບວກແມ່ນນຳໃຊ້ສູດໂລກາລິດພື້ນ a ຂອງ p ຄູນ q ມັນຈະເທົ່າກັບໂລກາລິດພື້ນ a ຂອງ p ບວກໂລກາລິດພື້ນ a ຂອງ q. ສະແດງວ່າການບວກນີ້ເຮົາສາມາດປ່ຽນໃຫ້ມັນເປັນການຄູນ. ເພາະສະນັ້ນເຮົາໄດ້ແມ່ນໂລກາລິດເນແປຂອງ ອາຈານຈະຂຽນໂຕດຽວ ຫຼືວ່າຂຽນເອົາມາຄູນກັນເລີຍ ຂອງ y ຄູນ x ເທົ່າກັບໂລກາລິດເນແປຂອງ c. ໂລກາລິດເນແປກັບໂລກາລິດເນແປສາມາດຂັດກັນໄດ້ ຍັງເຫຼືອແຕ່ x y ເທົ່າກັບ c. ຖອນ ເຮົາຕ້ອງການຫຼັກໆແມ່ນຄ່າຂອງ y y ນີ້ຈະເທົ່າກັບ c ສ່ວນ x ແມ່ນສົມຜົນທີ່ເຮົາຕ້ອງການຊອກ ເຮົາຈະໄດ້ສົມຜົນ y ເທົ່າກັບ c ສ່ວນ x.